ວກເຮົາບໍ່ເຮັດແບບອັນບໍ່ໝັ້ນໃຈນະ ເຮັດຫຍັງກໍຢ່າ ມັນຈະບໍ່ໄດ້ຜົນ. ສະນັ້ນທຸກສິ່ງທີ່ເຮົາເຮັດ ເຮົາຕ້ອງໄວ້ວາງໃຈ ເຮົາຕ້ອງມີຄວາມເຊື່ອວ່າເຮົາເຮັດຫຍັງກໍຕ້ອງໃຫ້ມັນໄດ້. ເຮົາຕ້ອງພະຍາຍາມເນາະ. ຄັນເຮົາບໍ່ໄວ້ວາງໃຈກັບພະເຈົ້າ ແລະ ເຮົາບໍ່ເຮັດ ເຮັດແບບອັນຂີ້ຄ້ານ ແບບອັນບໍ່ເອົາໃຈໃສ່ເນາະ ມັນກໍບໍ່ມີ ມັນອາດຊິບໍ່ໄດ້ເນາະ. ສະນັ້ນເຮົາຈຶ່ງເຊິ່ງທີ່ວ່າເປົ້າໝາຍອັນແນ່ນອນຂອງຊີວິດຂອງເຮົາເນາະ. ອັນນ່າ ປະເດັນທີໜຶ່ງກໍຄື ໜຶ່ງ ໃຫ້ເຮົາຕ້ອງມີເປົ້າໝາຍຢູ່ໃນຊີວິດ ບໍ່ວ່າຈະເປັນພາຍເນື້ອໜັງ ຫຼື ຈິດວິນຍານ ພີ່ນ້ອງ. ໃນການວາງເປົ້າໝາຍຢູ່ໃນຊີວິດຂອງເຮົາປີໃໝ່ນີ້ເນາະ ພວກເຮົາຈະເຮັດຫຍັງໃຫ້ພວກເຮົາໄວ້ວາງໃຈ ໃຫ້ພວກເຮົາເຊື່ອວ່າພວກເຮົາເຮັດນີ້ມັນຕ້ອງໄດ້ເຮັດໄດ້ຜົນ ຕ້ອງໄດ້ແນ່ນອນ. ພວກເຮົາຕ້ອງພະຍາຍາມເນາະ. ນີ້ພາຍເນື້ອໜັງເນາະ ພາຍຈິດວິນຍານຄືກັນ ຄືກັນ ໃນການປະກາດຂ່າວປະເສີດ ຫຼືວ່າການເຮັດຫຍັງກໍຢ່າ ເຮົາຕ້ອງມີຄວາມຫວັງຢູ່ໃນຊີວິດຂອງເຮົາ ຕ້ອງແນ່ນອນທີ່ເຮົາຮັບໃຊ້ພະເຈົ້າ ທີ່ເຮົາຈະໄປປະກາດ ທີ່ເຮົາຈະຮັບໃຊ້ຢູ່ໂບດ ຫຼືວ່າໄປໃສກໍຢ່າ ພວກເຮົາຕ້ອງໄດ້ຕາມທີ່ເຮົາຄາດໝາຍໄວ້ເນາະ. ປະເດັນທີສອງ ແຕ່ລະຄົນຕ້ອງມີແບບແຜນທີ່ຈະໃຫ້ສຳເລັດເນາະ. ເມື່ອທຸກຄົນທີ່ເຮົາເປັນມະນຸດ ແລະ ເປັນຜູ້ນຳຢູ່ໃນຄອບຄົວ ແລະ ເປັນແມ່ບ້ານ ຫຼືວ່າເປັນຫຍັງກໍຢ່າ ພວກເຮົາຕ້ອງຄິດວ່າພວກເຮົາເຮັດສິ່ງນີ້ມັນອາດຈະສຳເລັດເນາະ. ບໍ່ແມ່ນວ່າເຮັດຮອດເຄິ່ງທາງແລ້ວພວກເຮົາຈະວາງໄວ້ ບໍ່ເຮັດຕໍ່ໄປເນາະ. ຈະເຮັດໃຫ້ກໍຢ່າ ເຮົາຕ້ອງເຮັດຕັ້ງແຕ່ເຮົາແຂ້ວ ຈົນເຖິງເຮົາກ່ຽວເຂົ້າພຸ້ນແຫຼະ ເຮັດໃຫ້ມັນສຳເລັດວຽກງານທີ່ເຮົາເຮັດ ຫຼືວ່າການແລ່ນລົດ ການເຮັດ ອັນນັ້ນແມ່ນການ ເຮົາເຮັດຫຍັງກໍຢ່າ ເປັນການກຳມະກອນ ເຮັດຫຍັງກໍຢ່າ ເຮົາຕ້ອງເຮັດ ເຮົາຕ້ອງຄິດວ່າສິ່ງທີ່ເຮົາເຮັດນັ້ນໃຫ້ມັນສຳເລັດເນາະ. ບໍ່ແມ່ນວ່າເຮົາເຮັດແລ້ວເຮົາປະໄວ້ບໍ່ໃຫ້ມັນສຳເລັດເນາະ. ປະການທີສາມເນາະ ເຮົາຕ້ອງໝັ້ນໃຈໃນການສຳເລັດໃນຊີວິດ ແລະ ການຮັບໃຊ້ພະເຈົ້າ ພີ່ນ້ອງ. ການຮັບໃຊ້ພະເຈົ້າ ເຮົາຕ້ອງຮັບໃຊ້ດ້ວຍສະຕິ ດ້ວຍປັນຍາ ເຮົາຕ້ອງໃຊ້ໃນການອະທິຖານ ໃນການອ່ານພະຄຳຂອງພະເຈົ້າ ຈົນເຖິງຊີວິດຂອງເຮົາຈະສຳເລັດ ຫຼື ການຈະເຮັດວຽກພາຍເນື້ອໜັງກໍຢ່າ ເຮົາຕ້ອງຄິດວ່າເປົ້າໝາຍຂອງຊີວິດຂອງເຮົາ ພະເຈົ້າປະທານສິ່ງໃດ ເຮົາຕ້ອງເຮັດສິ່ງນັ້ນໃຫ້ມັນສຳເລັດເນາະ. ຄືໃນປະເດັນທີສີ່ເນາະ ເຮົາຕ້ອງໝັ້ນໃຈໃນພະເຈົ້າ ໝັ້ນໃຈໃນຜູ້ນຳ ໝັ້ນໃຈໃນການອະນາຄົດເນາະ. ເມື່ອເຮົາເປັນຄົນທີ່ຮັກພະເຈົ້າແລ້ວ ເຮົາຕ້ອງໝັ້ນໃຈກັບພະເຈົ້າ ເຮົາຕ້ອງມີຄວາມເຊື່ອກັບພະເຈົ້າເນາະ. ບາງຄົນເນາະ ເຮົາເຊື່ອພະເຈົ້າທີ່ເຮົາເຊື່ອນີ້ແລ້ວ ແຕ່ຍັງບໍ່ເອົາສິ່ງນີ້ມາໝັ້ນໃຈຢູ່ໃນຊີວິດຂອງເຮົາ. ເຮົາຍັງຍິນຢູ່ເພິ່ນວ່າ ອັນນ່າ ແມັກໂທດິດ ຫຼື ຄະນະວັນເສົາ ເຮົາປະໄວ້ສິ່ງທີ່ເຮົາໝັ້ນໃຈ ເຮົາໄປເຊື່ອສາສະໜາອື່ນເນາະ. ພວກເຮົາຕ້ອງໝັ້ນໃຈເນາະ. ຄືໝັ້ນໃຈທີສອງ ຄືເຮົາໝັ້ນໃຈກັບຜູ້ນຳຂອງເຮົາ ຄືເຮົາຢູ່ໃນໂບດຂອງເຮົາ ຜູ້ນຳຂອງເຮົາອາດຈະແມ່ນສິດຍາພິບານ ຜູ້ປົກຄອງບໍ ຜູ້ຫຍັງກໍຢ່າເປັນຜູ້ນຳເນາະ ເພິ່ນເປັນຜູ້ໃຫຍ່ເນາະ ເຮົາເປັນລູກສິດ ເຮົາຕ້ອງໝັ້ນໃຈກັບເຂົາ ເຂົາເຮັດຫຍັງເຮົາກໍຕ້ອງເຮັດ ເຮົາບໍ່ຕ້ອງເວົ້າຝັນເຂົາ. ບາງຄົນເນາະ ຢູ່ໃນຄຣິສຕະຈັກ ແຕ່ລະບ່ອນແຕ່ລະແຫ່ງເນາະ ບາງທີເຂົາມັກເວົ້າຝັນສິດຍາພິບານ ຫຼືວ່າຜູ້ປົກຄອງ ແລະ ຜູ້ສອນແນວນີ້ແນວນັ້ນ ວ່າເຂົາມີເງິນເດືອນກິນນະ ມີແນວນີ້ແນວນັ້ນ ແບບອິດສາກັນເນາະ. ເຮົາບໍ່ຕ້ອງເຮັດແນວນັ້ນ ເຮົາຕ້ອງໝັ້ນໃຈກັບຜູ້ນຳ ແລະ ໝັ້ນໃຈໃນອະນາຄົດຂອງເຮົາ ເຮົາຈະເຮັດແນວໃດໃຫ້ອະນາຄົດຂອງເຮົາມີ ອັນນ່າ ຖານະຄືກັບເພື່ອນບ້ານຂອງເພິ່ນເນາະ. ຢູ່ໃນປະເດັນທີສີ່ ທີຫ້າເນາະ ເຮົາຮູ້ວ່າເຮົາໄດ້ໄຊຊະນະຕໍ່ບາບກຳແລ້ວ ຢູ່ໃນຊີວິດຂອງເຮົາທຸກຄົນເນາະ. ເມື່ອເຮົາເຊື່ອພະເຈົ້າແລ້ວ ເຮົາໄດ້ຮັບການໄຊຊະນະທີ່ມາຈາກພະເຈົ້າ. ຍ້ອນເຮົາເຊື່ອພະເຈົ້າເນາະ ການບາບເຮົາກໍຮັບໄຊຊະນະ ແລະ ການຕໍ່ສູ້ກັບມານຊາຕານ ເຮົາກໍໄດ້ຮັບໄຊຊະນະ ຫຼືວ່າເຮົາກໍຮັບໄຊຊະນະການລົ້ມເຫຼວເນາະ. ຄືຊີວິດຂອງເຮົາທຸກມື້ນີ້ ຕັ້ງແຕ່ວິນາທີທີ່ພໍ່ຕາຍຈາກພວກເຮົາເນາະ ຊີວິດຂອງພວກເຮົາຢູ່ໃນຄອບຄົວຂອງເຮົານີ້ລົ້ມເຫຼວທີ່ສຸດພີ່ນ້ອງ. ແຕ່ພວກເຮົາອົດທົນ ພະຍາຍາມອ່ານພະຄຳຂອງພະເຈົ້າ ແລະ ອົດທົນໃນການເຮັດວຽກນຳພີ່ນ້ອງຢູ່ໃນໂບດ ຢູ່ໃນວິຫານ ແລະ ອົດທົນຕໍ່ລູກຕໍ່ຫຼານເນາະ. ເຖິງວ່າເຮົາຈະລົ້ມເຫຼວປານໃດ ເຮົາກໍບໍ່ສາມາດ ບໍ່ຍອມທີ່ຈະ